ເຈົ້າ ສະບາຍດີ ມາພົບກັບຊ່ອງນິວສະແກນເນີຕາມເຄີຍເນາະ. ສຳລັບຄລິບນີ້ແມ່ນຈະມາເຮັດຂ່າວສັ້ນກ່ຽວກັບການຂາຍອາວຸດຍຸດໂທປະກອນຂອງເກົາຫຼີໃຕ້ ທີ່ຖືວ່າຊົ່ວໂມງນີ້ແມ່ນຂາຍດີທີ່ສຸດເລີຍກໍວ່າໄດ້ເນາະ, ເຊິ່ງໄດ້ຮັບອໍເດີ ແລະ ຄວາມສົນໃຈຈາກທົ່ວໂລກ, ໂດຍສະເພາະແມ່ນໃນເດືອນເມສານີ້. ຕາມຂໍ້ມູນຂອງສູນວິເຄາະການຄ້າອາວຸດຍຸດໂທປະກອນຂອງໂລກ ຫຼືວ່າແຄມໂຕເນາະ, ສະເພາະໃນປີ 2024 ປະເທດເກົາຫຼີໃຕ້ແມ່ນເປັນປະເທດທີ່ສົ່ງອອກອາວຸດເປັນອັນດັບສີ່ຂອງໂລກ, ເຊິ່ງບໍ່ນັບອາວຸດຍຸດໂທປະກອນທີ່ສະໜັບສະໜູນສົງຄາມຣັດເຊຍ-ຢູເຄຣນເນາະ. ພິເສດພຽງໃນຕົ້ນປີ 2025 ນີ້, ໂດຍສະເພາະແມ່ນເດືອນມີນາ ແລະ ເດືອນເມສານີ້, ເກົາຫຼີໃຕ້ຖືວ່າຮ່ວມເຊັນສັນຍາ ມີແນວໂນ້ມຮັບອໍເດີໜັກໆທັງນັ້ນເນາະ. ເມື່ອວັນທີ 3 ເມສານີ້ ກໍໄດ້ເຊັນສັນຍາສົ່ງອອກອາວຸດຍຸດໂທປະກອນ ເພື່ອຜະລິດປືນໃຫຍ່ອັດຕະຈອດຮູບແບບລົດຖັງ ເປັນຈຳນວນເຖິງ 100 ຄັນ ຮ່ວມກັບອິນເດຍ, ເຊິ່ງເປັນການອໍເດີຄັ້ງທີສອງ ທີ່ອິນເດຍໄດ້ສັ່ງໄປຈຳນວນດຽວກັນ ກໍຄືຈຳນວນ 100 ຄັນໃນປີ 2017. ລ່າສຸດເມື່ອວັນທີ 15 ເມສານີ້ ກໍໄດ້ເຊັນສັນຍາຮ່ວມຜະລິດຂີປະນາວຸດສຳລັບລະບົບຮໍມາເຄ ຮ່ວມກັບໂປແລນ, ເຊິ່ງເປັນຜົນພວງມາຈາກກ່ອນໜ້ານັ້ນ ທີ່ໂປແລນໄດ້ສັ່ງຊື້ລະບົບຂີປະນາວຸດແບບພື້ນສູ່ພື້ນລຸ້ນນີ້ຈາກເກົາຫຼີໃຕ້ເຖິງ 290 ລະບົບ, ເຊິ່ງເປັນລະບົບທີ່ຍິງຂີປະນາວຸດໄດ້ຫຼາຍຂະໜາດ, ສ່ວນຂະໜາດໃຫຍ່ທີ່ສຸດແມ່ນ 600 ມມ ແລະ ມີໄລຍະຍິງໄກ 290 ກິໂລແມັດ. ອີກອໍເດີໜຶ່ງທີ່ເດັດໆກໍຄື ການຊື້ເຄື່ອງບິນຝຶກໂຈມຕີເບົາສຸດທັນສະໄໝແບບ FA-50 ທີ່ທູດອີຢິບປະຈຳເກົາຫຼີໃຕ້ໄດ້ກ່າວວ່າ ການເຈລະຈາເພື່ອຈັດຫາ FA-50 ເປັນຈຳນວນເຖິງ 100 ລຳ ແມ່ນໃກ້ຈະສຳເລັດແລ້ວ, ເຊິ່ງຕາມແຜນແມ່ນຈະຊື້ຊຸດແລກ 36 ລຳ ແລະ ຊຸດຕໍ່ມາແມ່ນຈະຈັດຫາໃຫ້ຄົບຈຳນວນ 100 ລຳ. ນອກຈາກນີ້ແລ້ວ, ກ່ຽວກັບເຄື່ອງບິນຍຸກທີ 5 ຢ່າງ KF-21 ທີ່ເກົາຫຼີໃຕ້ໄດ້ຮ່ວມທຶນພັດທະນາກັບອິນໂດເນເຊຍໃນເບື້ອງຕົ້ນ, ຕອນນີ້ປະເທດສະຫະລັດອາຣັບອີມິເຣດ ຫຼືວ່າ UAE ເນາະ ໄດ້ສົນໃຈຊື້ເຄື່ອງບິນຍຸກທີ 5 ຢູ່ສອງລຸ້ນເນາະ, ລະຫວ່າງ KF-21 ຂອງເກົາຫຼີໃຕ້ ແລະ ກໍໂຄງການເຄື່ອງບິນຄານຂອງຕຸລະກີ. ແຕ່ວ່າເບິ່ງແນວໂນ້ມແລ້ວ ໂຄງການນີ້ເກົາຫຼີໃຕ້ກໍອາດຈະຊະນະອີກແລ້ວເນາະ, ເນື່ອງຈາກວ່າໃນວັນທີ 16 ເມສາ ເມື່ອສອງວັນກ່ອນນີ້ ທາງກອງທັບອາກາດຂອງ UAE ແລະ ເກົາຫຼີໃຕ້ ໄດ້ເຊັນສັນຍາລົງນາມໃນໜັງສືສະແດງເຈດຈຳນົງ ເພື່ອຄວາມຮ່ວມມືເຄື່ອງບິນຮົບຂອງເກົາຫຼີໃຕ້, ເຊິ່ງຈະເຮັດໃຫ້ UAE ໄດ້ຮ່ວມຕິດຕາມ, ສັງເກດການການປະຕິບັດງານ ແລະ ການທົດສອບເຄື່ອງບິນແບບ KF-21. ເຊິ່ງນີ້ກໍເປັນສັນຍານບອກວ່າ UAE ຄ່ອນຂ້າງຈະມາທາງເກົາຫຼີໃຕ້ເນາະ ກວ່າໂຄງການເຄື່ອງບິນຄານຂອງຕຸລະກີ ທີ່ກ່ອນໜ້ານັ້ນທາງ UAE ກໍໃຫ້ຄວາມສົນໃຈເຊັ່ນກັນ. ມາເຖິງອັນເດັດໆສຸດທ້າຍສຳລັບຄລິບນີ້ເນາະ ທີ່ສະແດງໃຫ້ເຫັນເຖິງຕະຫຼາດການຂາຍອາວຸດຍຸດໂທປະກອນຂອງເກົາຫຼີໃຕ້ ແມ່ນສາມາດຄວບຄຸມໄດ້ທົ່ວໂລກ. ນັ້ນກໍຄືເມື່ອວັນທີ 12 ເມສານີ້ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າຂອງໂມຣົກໂກ ໄດ້ເດີນທາງຢ້ຽມຢາມເກົາຫຼີໃຕ້. ນອກຈາກຈະປຶກສາຫາລືກ່ຽວກັບເລື່ອງລົດໄຟແລ້ວ, ທາງໂມຣົກໂກຍັງໄດ້ສະແດງເຈດຈຳນົງຢ່າງເປັນທາງການວ່າ ສົນໃຈຈັດຫາອາວຸດຍຸດໂທປະກອນຫຼັກໆສາມຢ່າງ ກໍຄື ລົດຖັງສຸດທັນສະໄໝແບບ K2 Black Panther, ເຮືອດຳນ້ຳພະລັງງານໄຟຟ້າດີເຊວແບບ KSS-3 ແລະ ກໍລະບົບປ້ອງກັນໄພທາງອາກາດແບບ KM-SAM. ເຊິ່ງນີ້ກະຖືວ່າເປັນຊາດຂອງທະວີບອາຊີເຮົາເນາະ ທີ່ອາດເປັນແຮງບັນດານໃຈໃຫ້ຫຼາຍໆຊາດ. ຂໍຂອບໃຈ.